ວັນທີ 17 ກຸມພາຜ່ານມາ, ກອງພັນໃຫຍ່ 302 ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານວຽກງານການເງິນ ໂດຍການເປັນປະທານຂອງສະຫາຍພັນຕີ ບຸນມີ ແກ້ວວິໄສ ກຳມະການຄະນະພັກ, ຫົວໜ້າພະແນກພະລາທິການກອງພັນໃຫຍ່ 302, ມີຄະນະພັກຄະນະບັນຊາຫ້າພະແນກການ, ກອງພັນນ້ອຍ ພ້ອມດ້ວຍພະນັກງານການເງິນທົ່ວກອງພັນໃຫຍ່ເຂົ້າຮ່ວມ. ສະຫາຍພັນໂທ ຄຳພູ ອຸດທະວົງ ຫົວໜ້າຂະແໜງການເງິນກອງພັນໃຫຍ່ 302 ກໍໄດ້ຂຶ້ນຜ່ານເອກະສານຄຳສັ່ງແນະນຳຂອງກະຊວງປ້ອງກັນປະເທດ ສະບັບເລກທີ 360/ກປທ ລົງວັນທີ 3 ກຸມພາ ປີ 2026 ຄຳແນະນຳການຈັດຕັ້ງປະຕິບັດເງິນເດືອນຂອງນາຍ ແລະ ພົນທະຫານຢູ່ກອງທັບປະຊາຊົນລາວ, ເຊິ່ງລວມມີແປດມາດຕາ ຄື: ມາດຕາ 1 ເງິນເດືອນພື້ນຖານຂອງນາຍ ແລະ ພົນທະຫານ, ມາດຕາ 2 ເງິນອຸດໜູນໜ້າທີ່ຂອງນາຍ ແລະ ພົນທະຫານ, ມາດຕາ 3 ເງິນສົ່ງເສີມກອງທັບ, ມາດຕາ 4 ເງິນອຸດໜູນອາຍຸການ, ມາດຕາ 5 ເງິນນະໂຍບາຍຊ່ວຍໜູນລູກເມຍ, ມາດຕາ 6 ເງິນອຸດໜູນຄ່າຄອງຊີບ, ມາດຕາ 7 ການຮັກມອບອາກອນເງິນເດືອນ ແລະ ປະກັນສັງຄົມ, ມາດຕາ 8 ມາດຕະການຈັດຕັ້ງປະຕິບັດຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 361/ກປທ ລົງວັນທີ 3 ກຸມພາ ປີ 2026 ຂໍ້ຕົກລົງວ່າດ້ວຍການກຳນົດເງິນອຸດໜູນ, ເງິນກິນເພີ່ມ ແລະ ເງິນນະໂຍບາຍຊ່ວຍໜູນຢູ່ໃນກອງທັບປະຊາຊົນລາວ, ເຊິ່ງລວມມີສາມໝວດ 45 ມາດຕາ ແລະ ຂໍ້ຕົກລົງວ່າດ້ວຍການກຳນົດການໃຊ້ຈ່າຍງົບປະມານບໍລິຫານຢູ່ໃນກອງທັບປະຊາຊົນລາວ, ເຊິ່ງລວມມີ 11 ມາດຕາ. ພ້ອມກັນນີ້, ບັນດາສະຫາຍໃນທີ່ປະຊຸມຍັງໄດ້ປະກອບຄຳຄິດເຫັນຕື່ມອີກ. ໂອກາດນີ້, ສະຫາຍພັນຕີ ບຸນມີ ແກ້ວວິໄສ ຄະນະພັກກອງພັນໃຫຍ່, ຫົວໜ້າພະແນກພະລາກອງພັນໃຫຍ່ 302 ໄດ້ໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະບັນຊາ, ພະແນກການກ່ຽວຂ້ອງ ໄດ້ພ້ອມກັນຮັ່ງຫາກະກຽມຄວາມພ້ອມດ້ານຕ່າງໆ, ເຮັດໃຫ້ການຈັດຕັ້ງເຜີຍແຜ່ຄັ້ງນີ້ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ພ້ອມນີ້, ສະຫາຍຍັງໄດ້ຮຽກຮ້ອງມາຍັງຄະນະພັກ, ຄະນະບັນຊາ ຕ້ອງພ້ອມກັນເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບໃຫ້ເປັນປົກກະຕິ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຕິດພັນກັບການປະຕິບັດໜ້າທີ່ວິຊາສະເພາະການເງິນໃຫ້ມີຄວາມເຂັ້ມງວດ, ມີຄວາມໂປ່ງໃສ, ສາມາດກວດກາໄດ້ ແລະ ນຳເອົາເນື້ອໃນຂໍ້ຕົກລົງທີ່ເຜີຍແຜ່ໃນຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ.